ໃນວັນທີ 25 ເມສານີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ຈັດພິທີພົບປະມິດຕະພາບ, ຮັກຫອມກັນໝາຍໝັ້ນ, ລາຍສັນພູກໍປິ່ນໄຕ່, ລາຍນ້ຳໃຫຍ່ ແລະ ໂຄກຄ້ອຍ, ຂວາງຄັນກໍດຸງໄປ. ສອງຊາດລາວຫວຽດນາມໄດ້ຝັງຄວາມຮັກຢູ່ໃນໃຈ, ຫົງຮາທັງແມ່ນ້ຳຂອງບໍ່ເລີກປຸນປານໄດ້ ຂຶ້ນຢ່າງຍິ່ງໃຫຍ່, ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍການນຳພັກລັດ ແລະ ຫວຽດນາມ, ບັນດາພາກສ່ວນກ່ຽວຂ້ອງ ແລະ ບັນດາຊາວໜຸ່ມລາວເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະທີ່ສື່ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ໄດ້ຮັບຊົມວິດີໂອການພົວພັນຮ່ວມມືລະຫວ່າງລາວຫວຽດນາມໃນໄລຍະຜ່ານມາ. ຈາກນັ້ນສະຫາຍ ເຫຼືອງເກືອງ ໄດ້ກ່າວປາໄສ ຊຶ່ງມີເນື້ອໃນວ່າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ກັບຄືນມາຢ້ຽມຢາມປະເທດແຫ່ງດອກຈຳປາທີ່ສວຍງາມນີ້, ໄດ້ພົບປະກັບບັນດາສະຫາຍ, ອ້າຍນ້ອງ ທີ່ເຄີຍຮ່ວມສຸກ, ຮ່ວມທຸກ, ພ້ອມທີ່ເສຍສະຫຼະເພື່ອກັນແລະກັນ, ເຄີຍຕິດພັນກັບການປະຕິວັດຫວຽດນາມ, ກໍຄືສາຍພົວພັນຫວຽດນາມລາວ ແລະ ໄດ້ເຫັນການພັດທະນາຢ່າງແຂງແຮງຂອງປະເທດລາວ. ພາຍຫຼັງເກືອບ 40 ປີແຫ່ງພາລະກິດປ່ຽນແປງໃໝ່, ແມ່ນການຢ້ຽມຢາມປະເທດລາວອ້າຍນ້ອງເປັນຄັ້ງທຳອິດຂອງຂ້າພະເຈົ້າ ໃນຖານະປະທານປະເທດ. ການຢ້ຽມຢາມໄດ້ດຳເນີນໄປໃນໄລຍະທີ່ພັກ ແລະ ປະຊາຊົນລາວກຳລັງດຳເນີນກອງປະຊຸມໃຫຍ່ຂັ້ນຕ່າງໆ ເພື່ອກ້າວໄປສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສອງປະເທດພວມກະກຽມສະເຫຼີມສະຫຼອງບັນດາວັນສຳຄັນປະຫວັດສາດໃນປີ 2025. ໃນໂອກາດບຸນປີໃໝ່ລາວປະຈຳຊາດຂອງລາວປີ 2025 ຂ້າພະເຈົ້າຂໍອວຍພອນໃຫ້ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ, ບັນດາສະຫາຍການນຳພັກ ແລະ ລັດ, ນັກຮົບເກົ່າ, ອະດີດນັກສຶກສາ, ນັກຮົບໜຸ່ມ, ຊາວໜຸ່ມ ແລະ ບັນດາສະຫາຍທີ່ມີໜ້າຢູ່ນີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດທຸກປະການ. ອວຍພອນໃຫ້ປະຊາຊົນລາວບັນດາເຜົ່າ ຈົ່ງຢູ່ດີມີສຸກ, ມີໂຊກມີໄຊຕະຫຼອດປີໃໝ່. ສະຫາຍ ເຫຼືອງເກືອງ ໄດ້ທົບທວນຄືນມູນເຊື້ອສຳພັນສູ້ຮົບ ໂດຍໄດ້ກ່າວວ່າ ໃນໄລຍະເດືອນເມສາຫາເດືອນພຶດສະພາ, ການນຳ ແລະ ປະຊາຊົນສອງປະເທດພວກເຮົາໄດ້ພ້ອມກັນເບີກບານມ່ວນຊື່ນ ໃນບັນຍາກາດແຫ່ງການສະເຫຼີມສະຫຼອງໄຊຊະນະອັນສະຫງ່າລາສີຂອງແຕ່ລະປະເທດ ແລະ ໄຊຊະນະຮ່ວມກັນຂອງປະຊາຊົນສອງຊາດຫວຽດນາມ ແລະ ລາວ. ພວກເຮົາຍິ່ງຈົດຈຳລ້ຳລຶກບຸນຄຸນ ຜົນງານການປະກອບສ່ວນຂອງບັນດາຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ເປັນຕົ້ນ ແມ່ນປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ, ພ້ອມດ້ວຍບັນດາວີລະຊົນ, ບັນດາສະຫາຍ, ເພື່ອນຮ່ວມຮົບ, ນັກຮົບຂອງສອງປະເທດ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ, ລາວ-ຫວຽດນາມ. ໃນຕະຫຼອດໄລຍະແຫ່ງການຕໍ່ສູ້ຍາດເອົາເອກະລາດ ແລະ ເສລີພາບໃນເມື່ອກ່ອນ, ກໍຄືໃນໄລຍະສ້າງ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ, ປະຊາຊົນສອງຊາດພວກເຮົາ ຍາມໃດກໍຄຽງບ່າຄຽງໄຫຼ່ ຕິດພັນກັນຢ່າງໜຽວແໜ້ນ, ຮ່ວມສຸກຮ່ວມທຸກນຳກັນຕະຫຼອດມາ. ນອກນັ້ນ ສະຫາຍ ເຫຼືອງເກືອງ ຍັງໄດ້ຢືນຢັນວ່າ ຫວຽດນາມຈະສືບຕໍ່ເປັນເພື່ອນຮ່ວມທາງທີ່ໄວ້ເນື້ອເຊື່ອໃຈ, ສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານ ຕໍ່ພາລະກິດປ່ຽນແປງໃໝ່, ປົກປັກຮັກສາ ແລະ ສ້າງສາປະເທດອ້າຍນ້ອງລາວ ດ້ວຍຄວາມຕັດສິນໃຈໃນທຸກໆການກະທຳ ແລະ ຄວາມມານະພະຍາຍາມຈາກໃຈຂອງປະຊາຊົນລາວ ແລະ ຫວຽດນາມ, ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ ຈະໄດ້ຮັບການຮັດແໜ້ນ ແລະ ພັດທະນາຢ່າງບໍ່ຢຸດຢັ້ງ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ.